ແຕ່ເກົ່າມັນເຄີຍໄປ ມັນບໍ່ໄປເຮືອນເຮົາ ມັນກະດຽດແມ່ເຖົ້າ ບ່າວລີຮ້າຍແມ່ເຖົ້າ. ເຈົ້າຄິດວ່າແນວນັ້ນ? ເອີ ແບບນັ້ນເລີຍ ເຂົາຄິດ ເຮົາຄິດ. ໂອ້ຍ ລາວຊິຮ້າຍເຈົ້າເຮັດຫຍັງ? ວຽກລາວກໍຫຼາຍ ບໍ່ວ່າແຕ່ໃຜດອກ ເຂດນີ້ມັນກໍບໍ່ແມ່ນໃກ້ໆແດ່. ບ່າວລີຮ້າຍ ເພິ່ນຂາຍແລ້ວ. ຜູ້ໃດ? ໂສດນະ ຂາຍແລ້ວ. ຂາຍໃຫ້ຫຍັງລະ? ຮູ້ຈັກນຳເຂົາ ເຂົາຊື້ເຂົ້າກິນ ບໍ່ຮູ້ຈັກນຳລາວ. ເຈົ້າຮູ້ໄດ້ໃດເຂົາເຈົ້າຂາຍ? ເຮົາຮູ້ ມັນຂາຍແລ້ວ ເຂົາບໍ່ໄປເອົາ ຍັງຢູ່ເຮືອນພຸ້ນ ມາໄວ້. ລົດບ່າວລີຊື້ໃຫ້ນະ? ເອີ ມັນຂາຍແລ້ວ. ໂອ້ຍ ລາວຂາຍດົນແລ້ວ? ດົນແລ້ວ ຢ່າເວົ້ານະເຮົາ ມັນຮ້າຍເຮົາອີກນະ. ສະບາຍດີທ່ານຜູ້ຊົມທຸກໆທ່ານ ຍິນດີຕ້ອນຮັບເຂົ້າສູ່ຊ່ອງກະປີ Channel. ມື້ນີ້ເຮົາເດີນທາງມາທີ່ບ້ານກະລຸກໃໝ່ພີ່ນ້ອງ. ມີຄອບຄົວໜຶ່ງ ເຮົາເຄີຍມາແຕ່ປີກາຍນີ້ພຸ້ນນະພີ່ນ້ອງ ມາກັບແມ່ລິນຕອນນັ້ນ ກັບບ່າວລີ ຄອບຄົວອາສູນ ພີ່ນ້ອງຈຳໄດ້ບໍ່? ເຄີຍຖ່າຍຄລິບດຽວນະພີ່ນ້ອງ ມາຫາລາວ. ມື້ນີ້ກໍມາຫາລາວ ແຕ່ວ່າເມື່ອກີ້ນີ້ເຫັນແມ່ເຖົ້າເພິ່ນມາຂໍເຄື່ອງພີ່ນ້ອງ ຈັກລາວເວົ້າອີ່ຫຍັງລາວ ມາຈຸກມາຈິກ ມາຈຸກມາຈິກ ຂໍຫັ້ນຂໍນີ້ຕະຫຼອດ. ໄປຖາມເບິ່ງລາວພີ່ນ້ອງ ຈັກເປັນແບບໃດ ເຮົາຟັງເຮົາກໍຍັງແປກໆຢູ່ພີ່ນ້ອງ. ພໍດີເຮົາມາຮອດ ແມ່ເຖົ້ານີ້ມາ. ສະບາຍດີແມ່ເຖົ້າ. ສະບາຍດີ. ມາ ຂໍອະນຸຍາດຕິດໄມແດ່. ເມື່ອກີ້ນີ້ເວົ້າແນວໃດກໍ? ຮະ? ແມ່ເຖົ້າເວົ້າອີ່ຫຍັງເມື່ອກີ້ນີ້? ບໍ່ເວົ້າຫຍັງລູກເອີຍ ເວົ້າແຕ່ເກົ່າ ບໍ່ເຄີຍ ບ່າວລີມາເຮືອນເຮົາ ນີ້ບໍ່ເຫັນມັນ ບ່າວລີກະດຽດບໍ່ ແມ່ເຖົ້າບໍ່ ແມ່ເຖົ້າບໍ່ຮ້າຍບ່າວລີ. ແຕ່ກ່ອນບ່າວລີໄປຫາເຈົ້າຫວາ? ເອີ ໄປຫາເຮົາແຕ່ເກົ່າ. ເອີ ແລ້ວກໍໄປຖ່າຍຄລິບ ກໍ ແລ້ວກໍໄປຫຼາຍເຮືອນນັ້ນແຫຼະ. ເອີ ຜູ້ໃດກໍ ດົນແລ້ວບໍ່ເຫັນມາ ໄປກະດຽດແມ່ເຖົ້າບໍ່ ບ່າວລີ. ເຈົ້າຄິດວ່າລາວຂີ້ດຽດເຈົ້າ? ຢ້ານມັນຄຽດ ເອີ ໄປເຮືອນເຮົາ ມັນເຄີຍໄປ ມັນບໍ່ໄປເຊົາແລ້ວບໍ່. ລາວຊິຂີ້ດຽດເຮັດຫຍັງ? ເຈົ້າເຮັດອີ່ຫຍັງໃຫ້ລາວຈັ່ງຊິຂີ້ດຽດເຈົ້າ? ບໍ່ເຮັດຫຍັງລູກເອີຍ ມັນກະດຽດແມ່ເຖົ້າທຸກຍາກນີ້. ໂອ້ຍ ອັນນັ້ນມັນບໍ່ແມ່ນດອກແມ່ເຖົ້າ. ເຂົ້າກິນບໍ່ມີລູກເອີຍ. ແມ່ເຖົ້າວ່າບ່າວລີຂີ້ດຽດແມ່ເຖົ້າ ລາວບໍ່ເຂົ້າມາ. ເອີ ບໍ່ເຫັນມັນມາເຮືອນເຮົາ. ບໍ່ແມ່ນດອກ ດົນແລ້ວລູກເອີຍ. ລາວຊິຂີ້ດຽດເຈົ້າເຮັດຫຍັງ? ເຈົ້າບໍ່ໄດ້ເຮັດຫຍັງ. ເຮົາບໍ່ເຮັດຫຍັງມັນ ວຽກຫຼາຍ ກໍບໍ່ຕິຜູ້ໃດດອກ ຜູ້ໃດກໍມີວຽກ. ນີ້ດົນແລ້ວ ເຮົາໄປຈະຂໍມັນໄປ ຈະຂໍເງິນ 50 ພັນ ຈະຊື້ແປ້ງນົວກິນລູກເອີຍ. ຖ້າບໍ່ເຫັນບ່າວລີ ເຮົາຈະຂໍນຳມັນ. ຢາກເຫັນລາວ ບໍ່ໄດ້ຢາກເຫັນຫຍັງ ຢາກຂໍຊື່ໆ. ໂອ້ຍ ແມ່ເຖົ້າເອີຍ ຄິດວ່າມີວຽກ ມີງານ ບໍ່ໃຫ້ມັນເຂົ້າເຮືອນເຮົາ ເຮົາຈະໄປຂໍອີກ. ແຕ່ເກົ່າມັນເຄີຍໄປ ມັນບໍ່ໄປເຮືອນເຮົາ ມັນກະດຽດແມ່ເຖົ້າ ບ່າວລີຮ້າຍແມ່ເຖົ້າ. ເຈົ້າຄິດວ່າແນວນັ້ນ? ເອີ ແບບນັ້ນເລີຍ ເຂົາຄິດ ເຮົາຄິດ. ໂອ້ຍ ລາວຊິຮ້າຍເຈົ້າເຮັດຫຍັງ? ວຽກລາວກໍຫຼາຍ ບໍ່ວ່າແຕ່ໃຜດອກ ເຂດນີ້ມັນກໍບໍ່ແມ່ນໃກ້ໆແດ່ ເທື່ອຊິເຂົ້າມາ ແຕ່ຂ້ອຍບໍ່ໄດ້ຢູ່ນີ້ນະ ຢູ່ເມືອງພີນພຸ້ນນະ. ເມືອງພີນ. ບໍ່ແມ່ນໃກ້ໆ ບໍ່ໄດ້ເຂົ້າມາອີ່ຫຍັງ. ມັນບໍ່ມີຜູ້ໃດຂີ້ດຽດດອກ ເຈົ້າບໍ່ໄດ້ເຮັດອີ່ຫຍັງ ໃຜຊິໄປຂີ້ດຽດແມ່ເຖົ້າເອີຍ. ເຮົາໄປຖ່າຍຄລິບເປັນຮ້ອຍເຮືອນ ມັນກໍມີຫຼາຍບ່ອນໄປແມ່ເຖົ້າເອີຍ. ບໍ່ເຄີຍເອົາຈັງ ບໍ່ເຄີຍຍິງ ຄິດວ່າບໍ່ເຫັນລາວລະ ບໍ່ມີຄົນໃຫ້ຂໍຫວາ? ຢ່າມາຂໍ ຂໍເງິນກັບບ່າວລີ ແມ່ນບໍ່ມື້ນັ້ນໂຕ? ຂໍເສື້ອເອີຍ ຂໍເຄື່ອງນຸ່ງເອີຍ ບໍ່ມີ ທຸກຍາກ. ເສື້ອກັບເຄື່ອງນຸ່ງ. ເຄື່ອງເຈົ້າໄດ້ສະ? ບໍ່ມີລູກເອີຍ ໝົດຂາດແລ້ວ. ອັນນີ້ໄດ້ສະ? ອັນນີ້ເຄື່ອງເກົ່າ ເຄື່ອງເກົ່າໃຫ້ ເຊັ່ນເຂົ້າໃຫ້. ຕົວນີ້ນຸ່ງໄດ້ກໍນຸ່ງໄປກ່ອນແມ່ເຖົ້າເອີຍ. ແລກບໍ່ນາຍ ກໍຈ້າງເຈົ້າ ເຮົາມາຕຣັງຕະຕອງ ຄົນລາວ ຄົນລາວບໍ່ຮູ້ລູກເອີຍ. ຄົນລາວກໍວ່າແບບໂຮງຮຽນຫວາອັນນີ້ນະ? ບໍ່ແມ່ນ ຂອງພວກເຢຊູນະ. ຮະ? ພວກເຢຊູ. ໂອ້ ເຂົາລວມນະ. ເຮືອນເຈົ້າຢູ່ໃສແມ່ເຖົ້າ? ເດ້ພຸ້ນ ຢູ່ເທິງ ເຮືອນ ເທິງພຸ້ນ. ເອີ ເຮືອນກໍຂາດລູກເອີຍ. ເຫັນລົດມາແລ້ວເຈົ້າມາແມ່ນບໍ່ນີ້? ເອີ ເຂົາວ່າເບິ່ງບ່າວລີມາ ເອີ ໄປນຳບ່າວລີ ດົນແລ້ວບໍ່ເຫັນບ່າວລີ. ເຫັນລົດມາເລີຍ ຂີ່ມາເລີຍ. ເອີ. ເຄີຍມາ ເຄີຍມັນໄປເຮືອນເຮົາເດ້ ກໍເຮົາໄປເບິ່ງມັນ ກໍມັນບໍ່ເຄີຍໄປ ເຮົາບໍ່ວຸ້ນ ເຄີຍມັນໄປແຕ່ເກົ່າ. ເຮົາກໍຄິດຮອດມັນຄືກັນລູກເອີຍ. ຄືວ່າແບບນັ້ນແມ່ເຖົ້າ? ບັດສົມມຸດວ່າລາວຢາກມາຫາ ລາວຫັ້ນໄປຫາເຈົ້າເອງຢູ່ເຮືອນດອກແມ່ເຖົ້າເອີຍ. ເອີ ລາວກໍຮູ້ເຮືອນເຮົາຢູ່ພຸ້ນ. ເອີ ລາວກໍວຽກຫຼາຍຫັ້ນແຫຼະ. ເຈົ້າເຫັນຢາກມາຂໍເຂົ້າ ຢາກມາຂໍເງິນນີ້. ບໍ່ມີເຂົ້າກິນລູກເອີຍ. ເຫັນລົດແລ້ວຂ້ຽວມາເລີຍ. ບໍ່ມີເຂົ້າກິນ. ເພິ່ນຂາຍແລ້ວ. ຮະ? ລົດບ່າວເລໃຫ້ ເພິ່ນຂາຍແລ້ວ. ຜູ້ໃດ? ສູດນະ ຂາຍແລ້ວ. ຂາຍໃຫ້ຫຍັງລະ? ຮູ້ຈັກນຳເຂົາ ເຂົາຊື້ເຂົ້າກິນ ບໍ່ຮູ້ຈັກນຳລາວ. ແລ້ວເຈົ້າຮູ້ໄດ້ໃດເຂົາເຈົ້າຂາຍ? ເຮົາຮູ້ ມັນຂາຍແລ້ວ ເຂົາບໍ່ໄປເອົາ ຍັງຢູ່ເຮືອນພຸ້ນ ມາໄວ້. ລົດບ່າວວິລລີຊື້ໃຫ້ນະ? ເອີ ມັນຂາຍແລ້ວ. ໂອ້ຍ ລາວຂາຍດົນແລ້ວ? ດົນແລ້ວ ຢ່າເວົ້ານະເຮົາ ມັນຮ້າຍເຮົາອີກນະ. ບໍ່ໃຫ້ເຈົ້າເວົ້າ. ເຈົ້າຄື ມັນຮ້າຍ ມັນຮູ້ເຮົາເວົ້າ ມັນຮ້າຍນະ. ເຈົ້າຊິເວົ້າຫຍັງແມ່ເຖົ້າ? ຮະ? ເຈົ້າຮູ້ແລ້ວຊິຮ້າຍ ເຈົ້າຊິເວົ້າຫຍັງ? ເວົ້າເອີຍ ເວົ້າໃນໂຕນີ້. ໂອ້ໂຫ. ເຂົາຊິເຫຼືອໄປຂາຍໝົດແລ້ວ ເຄື່ອງເຂົາຊິເຫຼືອຂາຍ ລົດລາງຂາຍ ໂອ້ຍ. ໂອ້ຍ ນັ້ນກໍສິດຂອງເພິ່ນ. ເອີ ໃຫ້ແລ້ວຢາກເຮັດແນວໃດກໍເຮັດ. ໃຫ້ທຸກຍາກ ໃຫ້ທຸກຍາກກັບຂາຍອີກ ແລ້ວເອີຍ ຄົນ ເອົາ ກໍບໍ່ເລີຍ ບໍ່ໃຫ້ ບໍ່ໃຫ້ ບໍ່ຂາຍລູກເອີຍ ສະບາຍ ໄປຕະຫຼາດ ໄປທະເລ ສະບາຍ ມີລົດມີລາງ ບໍ່ມີລູກເອີຍ ມີແຕ່ເຮືອນເກົ່າ ເຮືອນຂາດແນ່ ບໍ່ມີລົດລາງ. ໂອ້ ບໍ່ຊ່າງຊິວ່າເດ້ ນັ້ນກໍສິດຂອງເຂົາ ເຂົາຊິຂາຍກໍຂາຍ ຊື້ໃຫ້ແລ້ວ. ເອີ ເອົາໃຫ້ແລ້ວເດ້ ມັນເປັນ ສິດລາວເນາະ ລາວໃຫ້ຂາຍ. ຈະຮູ້ໄດ້ໃດແມ່ເຖົ້າ? ຫຶ? ຈະຮູ້ໄດ້ແນວໃດ? ເຂົາເວົ້າ ເຂົາເວົ້າ ຄົນບ້ານເວົ້າ. ຢ່າວ່າໄດ້ ເຂົາເວົ້າຟັງປາກຕໍ່ປາກຊື່ໆ. ເຂົາຂາຍບໍ່ມີເຂົ້າກິນແນ່ລູກເອີຍ. ເອີ ເຂົາເຈົ້າກໍເດືອດຮ້ອນເຂົາເຈົ້າແຫຼະ ເຮົາກໍບໍ່ຮູ້ເຫດຜົນເຂົາເຈົ້າ. ສິດຂອງເຂົາ ຂາຍລົດ ມັນບໍ່ມີເຂົ້າກິນ ມັນຂາຍລົດຊື້ເຂົ້າ. ດົນແລ້ວບໍ່? ດົນແລ້ວ. ຄືເຫັນຢູ່ຊັ້ນ ລົດໃຜຊັ້ນຢູ່ຫັ້ນ? ຍັງເຂົາບໍ່ເອົາ ເຂົາເອົາໄປແທຢູ່ພຸ້ນ ໄປເຮັດງານຈີນ ເຂົາມາເຂົາເອົາ. ແມ່ນບໍ່ແມ່ເຖົ້າເອີຍ? ແມ່ນເອີຍລູກເອີຍ. ຄືເຫັນລົດຢູ່ຫັ້ນ ຂາຍແນວໃດຊະ? ຂາຍ ຍັງເຂົາພຸ້ນຢູ່ເຮັດງານຈີນນັ້ນເດ້ ເຂົາມາເຂົາເອົາເລີຍ ເງິນມັນຊື້ເຂົ້າມາເລີຍ. ກໍຄືບໍ່ເອົາໄປນຳຊັ້ນ ຄັນເຂົາຊື້ລະ? ຕາຍລະ. ຮະ? ຕາຍລະລົດ. ລົດຕາຍ. ເຂົາເອົາແລ້ວເຂົາແປງລ້ານໜຶ່ງ ເຂົາຂາຍບໍ່ຈັກຂອງເຂົາ. ມັນເພແລ້ວລາວຂາຍຊິຕິ ບໍ່ມີເງິນແປງຢູ່ຊິຕິ? ບໍ່ແມ່ນ ມັນຊິຊື້ເຂົ້າ ບໍ່ມີເຂົ້າ. ຍັງກໍບໍ່ຮູ້ລະອຽດພີ່ນ້ອງ ດຽວຈັ່ງໃດໄປຖາມເບິ່ງ ຖາມມັນກໍບໍ່ອັນນັ້ນດອກ. ຄວາມຈິງບໍ່ແມ່ເຖົ້າເວົ້ານີ້? ເອີ. ບໍ່ຕົວະຕິ? ບໍ່ ບໍ່ຕົວະລູກ. ໂອ້ ຢ່າເວົ້າ ກໍເຮົາເວົ້າ ມັນຮ້າຍເຮົາ. ໂອ້ຍ ເຂົາເລີຍຮູ້ ມັນຮ້າຍ. ຂ້ອຍຊິເວົ້າອີ່ຫຍັງ ຂ້ອຍບໍ່ໄດ້ເປັນແບບນັ້ນເດີ. ເອີ ກໍເຈົ້າເວົ້ານຳມັນເອງ. ໂອ້ ບໍ່ ອີກຢ່າງຂ້ອຍເອະໃຈກໍລົດລາວກໍຍັງຢູ່ຫັ້ນຢູ່ ລົດລາວບໍ່ໄດ້ໄປໃສ ແຕ່ວ່າລາວຂາຍແຫຼະ. ຂາຍເອີຍ ເຂົາເອົາເງິນລະ. ຈັກແລ້ວອັນນີ້ກັນ ລະຈອກເບ ເຈົ້າແມ່ນຜູ້ດຽວບໍ່ໂຕມາຂໍເງິນມື້ນັ້ນ? ຜູ້ດຽວເຮົານີ້ລູກເອີຍ ຜົວເຮົາບໍ່ປະຢູ່ເຮືອນພຸ້ນ. ບໍ່ແມ່ນເປັນນຳເຈົ້າຂໍຫຼາຍໂພດຕິແມ່ເຖົ້າເອີຍ? ບໍ່ແມ່ນເຮົາຂໍລູກເອີຍ ມັນກະດຽດແມ່ເຖົ້າແນ່ທຸກຢ່າງ ບໍ່ເຫັນມັນມາ. ແຕ່ເກົ່າມັນເຄີຍມາເຮືອນແມ່ເຖົ້າ ນີ້ມັນກະດຽດແມ່ເຖົ້າ. ແລ້ວຊິຂີ້ດຽດເຈົ້າເຮັດຫຍັງແມ່ເຖົ້າ? ບໍ່ຈັກນຳມັນນະ ຖາມມັນນະ ກະດຽດຫຍັງ. ມັນບໍ່ໄດ້ ເຮົາບໍ່ຮ້າຍມັນ ແລ້ວບໍ່ໄດ້ມີເຫດຜົນຫຍັງ ຕ້ອງມາຂີ້ດຽດເຈົ້າດອກແມ່ເຖົ້າເອີຍ. ວຽກງານຫຼາຍ ໄປບ່ອນອື່ນຫັ້ນນະແມ່ເຖົ້າເອີຍ. ຂ້ອຍກໍບໍ່ໄດ້ມານີ້ບັກດົນ. ອອນຊ່ອງເຍຈອນະ ອາຕອງອັນນີ້ຈະເອກ. ທີ່ເຈົ້າບໍ່ໄດ້ໄປເຮັດວຽກເຮັດງານບໍ່? ວຽກກໍເຮັດໄຮ່ລູກເອີຍ. ເຮັດແຕ່ໄຮ່ນະ. ລູກຫຼານເຈົ້າກໍມີຫວາ? ບໍ່ມີ ຢູ່ນຳຜົວມັນ. ອ້າວ ບໍ່ມີລູກບໍ່ມີຫຼານເລີຍ? ເອີ. ຂ້ອຍຈື່ໄດ້ແມ່ເຖົ້າ ຕອນເຈົ້າມາຕອນນັ້ນ ໃຊ່ເຈົ້າວ່າເຈົ້າຢາກໄດ້ເຄື່ອງໄປໃຫ້ຫຼານ. ຂໍນຳແລ. ເຈົ້າຢາກໄດ້ເຄື່ອງໄປໃຫ້ຫຼານ ພັດລູກກໍບໍ່ມີ ຫຼານກໍບໍ່ມີ. ເຈົ້າໄປນຸ່ງເອີຍ ລູກເອີຍ. ຈະຕົວະແລ້ວແມ່ເຖົ້ານີ້ນະ ຈະຕົວະແລ້ວຂ້ອຍວ່ານະ. ຕົວະຫຍັງ ຫາບໍ່ມີລູກກໍຕົວະ. ເຈົ້າວ່າຊິເອົາໄປໃຫ້ລູກໃຫ້ຫຼານ. ນີ້ ເຖົ້າເອີຍ. ອັນໃດກໍ ບໍ່ເລີຍເອົາມາ. ລາວກໍໄປວຽກລາວແຫຼະ. ເອີ ຂໍນຳລູກແຫຼະ ເຄື່ອງນຸ່ງ. ບໍ່ມີເຄື່ອງນຸ່ງລູກເອີຍ. ເຄື່ອງນຸ່ງຂ້ອຍກໍບໍ່ໄດ້ມີດອກ ເຄື່ອງເອົາມາໃຫ້. ຂະເຈົ້າ. ເອົາເງິນເອງ ເຮົາຊື້ໝາກໜໍ່ລູກເອີຍ. ຂອງມີເຈົ້າຂອງ. ມີແຕ່ເຂົ້າ ຊິເອົາບໍ່ເຂົ້າ? ເອົາເອີຍລູກ ເອົາ ຈະໃຫ້ກໍເອົາ ບໍ່ມີເຂົ້າລູກເອີຍ. ຊິເຮັດແນວໃດເດ ບໍ່ໄດ້ມີອັນໃສ່. ໝີ່ນີ້ກໍບໍ່ມີ ມີກວ່ານະ. ຮະ? ໝີ່ກໍບໍ່ມີ. ເບິດລະ ໝີ່ໃຫ້ຂະເຈົ້າເບິດແລ້ວເດ້. ແຈກເດັກນ້ອຍຊັ້ນນະ. ຈະມີອັນໃສ່ເຂົ້າ ຊິແບ່ງໃຫ້ຈັກ 2-3 ໂລ ເອົາໄປກິນມື້ແລງ. ເອົາຢູ່ບໍ່ 2-3 ໂລກະ? ເອົາໄວ້ລູກເອີຍ. ຄິດວ່າຊິບໍ່ເອົາຊັ້ນດອກ. ເອົາໜ້ອຍດຽວກໍໃຫ້ກິນໜ້ອຍດຽວແມ່ເຖົ້າ. ມັນບໍ່ແມ່ນແບບນັ້ນເດ້ແມ່ເຖົ້າ ແບ່ງປັນກັນເພື່ອເລັກໆນ້ອຍໆ ໃຫ້ຜູ້ໃດກໍໃຫ້ຊ່ຳນີ້ຄືກັນ ແຕ່ວ່າເນັ້ນໃຫ້ຫຼາຍຄົນ. ເຫັນແມ່ເຖົ້າເພິ່ນມາຢາກມາຂໍ ເອົາ ມີຍັງແຕ່ເຂົ້າພີ່ນ້ອງຕິດລົດ ດຽວແບ່ງເຂົ້າໃຫ້ລາວ. ເຈົ້າມີບໍ່ອັນໃສ່ເຂົ້າ? ໃສ່ຖົງຢາງ ມີຖົງຢາງ. ຖົງຢາງບໍ່ມີນີ້ລະ ຈັ່ງຖາມເຈົ້ານັ້ນ. ເຮົາຂໍກໍຍັງ ເຮົາອົດຍັງ ຂໍ. ໄປຫາມາໄປຊະ. ດຽວຊິແບ່ງເຂົ້າໃຫ້ ໄປ ໄປຫາແນວມາໃສ່ເຂົ້າເດີ. ແບ່ງຕົວນີ້ໃຫ້ລາວນີ້ 2-3 ໂລ ເອົາໄປກິນ. ວ້າຍ ເອົາ ແມ່ເຖົ້າ ເຂົ້ານີ້ ເອົາໄປກິນຊະ. ເວີນບິນລີຫັ້ນບໍ່? ເອີ. ແມ່ເຖົ້າລາວມາຂໍຫຼາຍເທື່ອແລ້ວ ລາວມານະ ໃຫ້ລາວຊະ. ເອີ ບໍ່ມີລູກມີຫຼານບໍ່? ເອີ. ເອົາ ແມ່ເຖົ້າ ດຽວຕິດໄມ. ບໍ່ມີລູກມີຫຼານເນາະ ຢູ່ແຕ່ສອງຜົວເມຍ. ເມືອຕິ ບັດນີ້ເມືອໄດ້ແລ້ວຕິ? ມີແນວຕິດມືລະ. ເມືອ. ໄກບໍ່ເຮືອນເຈົ້ານັ້ນ? ຢູ່ໃນເຮືອນ ບໍ່ໄກ. ເຫັນລົດແລ້ວກໍຂ້ຽວມາເລີຍແມ່ນບໍ່? ມາຂໍໃຫ້ລູກເອີຍ ມີເຂົ້າກິນນະ. ບໍ່ໄດ້ໄປເຮັດວຽກເຮັດງານວ່າຊັ້ນນະ? ເຮັດວຽກເອີຍ ເຮັດໄຮ່ ເຮັດໄຮ່ ເຮັດໄຮ່ບໍ່ໄດ້ບໍ່ເຂົ້າ? ເຮັດປີນີ້ໄດ້ ປີໜຶ່ງໄດ້ ໄດ້ຈັກສອບ ເຈົ້າເຮັດໄຮ່? ໄດ້ສອງສີ່ສອບແນ່ລູກເອີຍ. ມີສີ່ສອບ? ສີ່ສອບກໍເຮັດ. ຄືບໍ່ໄປຫາຮັບຈ້າງຫາເງິນດີກວ່າ ຫາເຂົ້າໄດ້ສີ່ສອບ. ສີ່ສອບ ສີ່ອອກມາໄດ້ແຕ່ເທົ່າໃດ? ກວ້າງນະ ເຮັດໄຮ່ປີນີ້. ກວ້າງບໍ່? ກວ້າງປີນີ້. ແຕ່ລະປີເຮັດນ້ອຍບໍ່? ເຮັດຄ່ອຍ ເຮັດສັ້ນ ເຮັດນ້ອຍ ລູກນີ້ເຈັບແນ່ລູກເອີຍ ເຈັບແອວ ເອີ ເຈັບຫຼັງ. ທີ່ເຈົ້າກໍໄປຖາງຢູ່ບໍ່ ກວ້າງກະ? ເອີ. ກວ້າງບໍ່ຖາງມັນກໍບໍ່ໄດ້ໃດ ເຂົ້າບໍ່ງາມ. ບໍ່ງາມເອີຍລູກເອີຍ. ຢູ່ນຳກັນສອງຄົນທຳມະດາແຮ່ງບໍ່ເປືອງແຫຼະ. ໂອ້ຍ ນີ້ແບບວ່າ ກໍແມ່ເຖົ້າ ເຖົ້ານັ້ນແລ້ວ ບໍ່ມີ ລູກກໍບໍ່ມີ ຍັງ ຫຼານບໍ່ມີ. ຊ່ຳເຈົ້າຍັງເຮັດວຽກໄດ້ຢູ່ ຫາໜໍ່ໄມ້ໜໍ່ຕໍກໍໄປໄດ້ຢູ່. ອາຍຸລາວມັນ 40 ປາຍ ຍັງບໍ່ຮອດ 40. ເຂົາກໍໄດ້ມີລູກເອີຍ. ມັນບໍ່ມີ. ມີໝົດແລ້ວແມ່ເຖົ້າ ເບິ່ງມາ ມາ ຂ້ອຍຊິໃຫ້ເຈົ້າເບິ່ງແລ້ວກໍແລ້ວມາ. ບໍ່ ໝົດແລ້ວ. ໝົດຄັກແນ່ນີ້ແຫຼະພີ່ນ້ອງ ບໍ່ຊິຍັງອີ່ຫຍັງເລີຍ. ບໍ່ຊິທຳຄວາມສະອາດເລີຍນະ ເ ເຮົາຍັງບໍ່ໄດ້ອັນນັ້ນຢູ່ພີ່ນ້ອງ. ບໍ່ແມ່ນວ່າຂ້ອຍບໍ່ໄດ້ຢາກໃຫ້ເຈົ້ານະ ມັນບໍ່ມີ ມັນໝົດ ຍັງແຕ່ເຂົ້າແລ້ວກໍແບ່ງໃຫ້ເຈົ້າແລ້ວເດ້. ນີ້ພີ່ນ້ອງ ຍັງຢູ່ກະຖົງປະມານສອງສາມຫໍ່ ເຮົາຫາແຕ່ຖົງຍ່າງໄປໝ່ອງໄກນະພີ່ນ້ອງ. ເອົາແມ່ເຖົ້າ. ເອີ ຂອບໃຈລູກ. ຄົນເຫັນເທົ່ານີ້ນີ້ແຫຼະ ຄິດວ່າໝົດລະ ກໍໝົດຄັກແນ່ບັດນີ້ນະ ເອົາໄປກິນ. ຕອນນັ້ນເຈົ້າຄືວ່າເຈົ້າມີຫຼານຢູ່ແມ່ເຖົ້າເອີຍ? ບໍ່ມີລູກເອີຍ. ມີຫຼືບໍ່ມີ ເອົາດີ ໆ. ບໍ່ມີ. ຕອນນັ້ນເຮົາມາກັບແມ່ລິນເນາະ ລາວມາຂໍເຄື່ອງໃຫ້ຫຼານ ລາວມາຂໍເຄື່ອງໃຫ້ຫຼານ ຂີ້ຕົວະ ຈະຂີ້ຕົວະແລ້ວບັດນີ້ນະ. ແມ່ນຫຼານ ເຄື່ອງເຮົາຢູ່ນຸ່ງ. ບໍ່ແມ່ນມື້ນັ້ນນະ ເຈົ້າບໍ່ໄດ້ເວົ້າແບບນີ້. ໂອ້ຍ ຂ້ອຍກໍບໍ່ເຂົ້າໃຈເຈົ້າຄືກັນແມ່ເຖົ້າເອີຍ. ແມ່ນຫຼານເຮົາ ຄັນຫຼານຜົວ. ອັນໃດບໍ່ເປັນຕາຕົວະກໍບໍ່ຕົວະເດີແມ່ເຖົ້າເດີ ຄັນຄົນອື່ນເຂົາຈະຮູ້ແລ້ວກໍຈະຊິເສຍໃຈກໍແມ່ນເນາະ. ມັນໃສ່ເຄື່ອງນີ້ແຫຼະ ໃຫ້ເຮົາ ຖັງອັນນີ້ນີ້ຄັກ ເຮົາຂໍຖັງໃສ່ເຄື່ອງ ຂໍຖັງອີກ ຊື້ມາໄວ້ໃສ່ເຄື່ອງນະ. ອັນນີ້ກໍຍັງເປັນຖັງຂອງຜູ້ໃຫຍ່ໃຈດີເດ້ພີ່ນ້ອງ ຕົວນີ້. ເອີ ເພິ່ນຊື້ມາໃຫ້ທີມງານແມ່ເມກພີ່ນ້ອງ. ອັນນີ້ເປັນຖັງຂອງຜູ້ໃຫຍ່ໃຈດີ. ເຄື່ອງຂອງນ້ອງຕຸ້ມ ຂໍໃຫ້ລູກເອີຍ ຂອງນ້ອງ. ເຄື່ອງກັບເຈົ້າ ເຄື່ອງມີເຈົ້າຂອງ. ເວົ້າງ່າຍ ມາຢືນຢູ່ພີ້ ມັນມີສອງຖັງທີ່ໄປໃຫ້ອັນຫຍັງວະ ເຮົາກໍຍັງຊິໄດ້ຂໍຖັງນຳເພິ່ນຖັງໜຶ່ງແຫຼະ ເພາະວ່າເຮົາຊິເອົາມາໃສ່ເຄື່ອງເດ້. ເຄື່ອງເຮົາຊ່ຳນີ້ຍັງບໍ່ພໍ. ງາມອັນນີ້. ໂອ້ ຄັກອັນນີ້ຄັກ ຄັກເອີຍ ໃສ່ເຄື່ອງ ໄດ້ ເຄື່ອງນຸ່ງ. ຖັງເຮົາສອງຖັງໃຫຍ່ຍັງບໍ່ໄດ້ພໍເດ້ພີ່ນ້ອງ ຊື້ເຄື່ອງມາໃສ່. ຫາຊື້ກໍຍາກ ຖັງຕົວນີ້ມັນບໍ່ໄດ້ຄ່ອຍຊິມີ. ຂໍຖັງອີກແມ່ເຖົ້າ ຊ່ຳນີ້ຍັງບໍ່ພໍແລ້ວ. ຂ້ອຍກໍຍັງບໍ່ມີຖັງ. ຂ້ອຍ ມີແຕ່ທໍ່ນີ້ແຫຼະ. ເຄື່ອງໂຕເພິ່ນໃຊ້ອັນນີ້ມາກໍຍັງຊິໄດ້ອັນນັ້ນເພິ່ນຢູ່ ໄດ້ລົມກັບເພິ່ນຢູ່ ເອົາໄວ້ໃຊ້ເຄື່ອງ. ເຈົ້າໄດ້ ເຈົ້າກໍຫາເງິນຊື້ເອົາເດີແມ່ເຖົ້າເດີ ເຂົ້າໃຈບໍ່? ກໍຍັງບໍ່ເຕັມເລີຍໃຫ້ແມ່ເຖົ້າ. ເຂົ້າມັນມີໜ້ອຍດຽວນີ້ແມ່ເຖົ້າ ເຈົ້າເບິ່ງແດ່ ຂ້ອຍກໍຊິໄປແບ່ງໃຫ້. ອັນນີ້ກໍ ຜົງໜຶ່ງກໍ ເອົາບໍ່ ກິນໝົດນີ້. ເອົາຢູ່ບໍ່ ຄັນບໍ່ເອົາແລ້ວຖອກໃສ່ຄືນຊະ. ບໍ່. ໂອ້ຍ ແມ່ເຖົ້າ ຂ້ອຍບໍ່ຊ່າງຈິວ່າ ເອົາ ບັດນີ້ໄປຫາໜຶ້ງເຂົ້າໜຶ້ງຫຍັງຊະ ຄັນໝົດຄຳຊິວ່າແລ້ວ. ເອົາ ຢູ່ດີມີແຮງແມ່ເຖົ້າ. ເອີ ລູກ ສະບາຍດີເດີ. ເອີ. ພີ່ນ້ອງ ແມ່ເຖົ້າເພິ່ນ ເຮົາບໍ່ຊ່າງຊິວ່າແລ້ວ ແບບນີ້ເຮົາເວົ້າຕົງໆ ເຮົາກໍບໍ່ຄ່ອຍ ບໍ່ໂອເຄປານໃດ ຄືແມ່ເຖົ້ານີ້ກະ ຕອນແລກລາວມາຂໍມາ ຕອນແລກກໍພີ່ຊິໄປຖ່າຍຄລິບອະສູນໄດ໋ພີ່ນ້ອງ ກໍບໍ່ໄດ້ມາຖ່າຍດົນເຕີບແລ້ວ ຊິໄປຖ່າຍ ໄປມາບໍ່ໄດ້ຖ່າຍແລ້ວຊ້ຳ. ພໍດີຖາມແມ່ເຖົ້ານິດໜຶ່ງແລ້ວກໍອອກມາເລີຍ ເຮົາເອົາເຂົ້າໃຫ້ລາວຍັງບໍ່ພໍໃຈ ຢາກໄດ້ເຕັມກະຫຍັງ ເຕັມກະຫຍັງແນວໃດ ເຮົາກໍວ່າ ເພາະວ່າເຂົ້ານີ້ນະ ມັນກໍຍັງບໍ່ໄດ້ຫຼາຍ ແລ້ວເຮົາໄປຫາຄອບຄົວແລ້ວ ເຮົາກໍຕ້ອງແບ່ງໃຫ້ເຂົາເຈົ້າ ບໍ່ແມ່ນ ຄັນເຮົາຊື້ໄປໃຫ້ບາດດຽວຍັງອັນນັ້ນໄດ໋ພີ່ນ້ອງ ຊື້ເປັນກະສອບກະສອບ. ອັນນີ້ທາງທີມງານແມ່ເມກເພິ່ນໃຫ້ຊື້ໄວ້ຕິດລົດ ເອົາໄວ້ຢາຍເທື່ອລະ 4 ໂລ 5 ໂລ ອັນນີ້ມັນຍັງປະມານ 10 ກິໂລ 10 ປາຍກິໂລໜ້ອຍໜຶ່ງພີ່ນ້ອງ. ເຮົາກໍແບ່ງປັນໄປຜູ້ລະເລັກໆນ້ອຍໆ ແຕ່ແມ່ເຖົ້ານີ້ກໍຢາກຄ້າຍໆຍາຍບໍ່ສະບາຍໃຈ ພີ່ນ້ອງໄດ້ເບິ່ງບໍ່ຄລິບກ່ອນໜ້ານີ້ນະ? ລາວຂໍຫຼາຍເກີນໄປ ມັນບໍ່ຄືນະພີ່ນ້ອງ ເຮົາກໍບໍ່ຄ່ອຍໂອເຄປານໃດ. ພໍລາວບັດນີ້ລາວເວົ້າໃຫ້ເຮົາອີກໄດ໋ ມາຕອນເຮົາຢູ່ຖ່າຍຄລິບ ໄປເວົ້າກັບເພິ່ນ ໄປເວົ້າກັບໝູ່ ເພິ່ນກໍເວົ້າໃຫ້ເຮົາອີກ ເຮົາໃຫ້ໜ້ອຍແນວນັ້ນແນວນີ້ ດີກວ່າພີ່ບໍ່ໃຫ້ເລີຍ ແລ້ວກໍແລ້ວ ຄົນວ່ານະ ເຮົາໃຫ້ເຮົາຍັງເສຍດາຍເຄື່ອງເລີຍພີ່ນ້ອງ ເປັນແບບນັ້ນນະ. ແລ້ວກໍເວົ້າອີກເລື່ອງໜຶ່ງກໍຄືເວົ້າລີບໍ່ມາຫາ ລາວຂີ້ດຽດ ວ່າແນວນັ້ນແນວນີ້ ທີ່ແທ້ນະບໍ່ແມ່ນດອກພີ່ນ້ອງເອີຍ. ຜູ້ໃດກໍມີວຽກມີງານຄືວ່າແຫຼະ ຜູ້ໃດຊິມາຫາລາວຕະຫຼອດ ຖ້າເຫັນລາວແບບນີ້ ເຮົາກໍ ເທື່ອໜ້າເຮົາກໍໜ້າຈະບໍ່ໄດ້ຖ່າຍລາວຊ້ຳພີ່ນ້ອງເອີຍ ເພາະວ່າລາວຂໍບັດເຮົາໃຫ້ ລາວກໍຍັງບໍ່ພໍໃຈຢູ່ນະພີ່ນ້ອງ. ແປັບດຽວກໍເລີຍກັບຍາຍບໍ່ສະບາຍໃຈ ອັນນັ້ນກໍໄດ້ເຮືອນແລ້ວກໍຍັງບໍ່ພໍໃຈຢູ່. ໂອ້ຍ ເຈັບຫົວເລີຍພີ່ນ້ອງ ເຈີແຕ່ລະເຄສນະ. ໂອເຄພີ່ນ້ອງ ຈັ່ງໃດກໍຂອບຄຸນຂອບໃຈທາງທ່ານຜູ້ຊົມທຸກໆທ່ານ ແລະກໍທາງຜູ້ໃຫຍ່ໃຈດີທີ່ເບິ່ງຈົນຈົບຄລິບເນາະພີ່ນ້ອງ. ຜິດພາດປະການໃດກໍພີ່ກໍຕ້ອງຂໍໂທດຂໍອະໄພໄວ້ ນະ ທີ່ນີ້. ຖືກໃຈກໍຝາກໄລ ຊັບແຊ ໄປຕິດຕາມໃຫ້ກັບພີ່ແດ່ເດີພີ່ນ້ອງ. ອັນນີ້ນະ ມື້ເຮົາຖ່າຍຄລິບມື້ວັນທີ 12 ອີກ ຢູ່ລາວນະ ອີກ 2 ມື້ວັນທີ 14 ເດ້ພີ່ນ້ອງ ເລີ່ມສົງການ ກະຂີ່ລົດລະມັດລະວັງພີ່ນ້ອງ ເພາະວ່າອຸບັດຕິເຫດກໍເກີດຫຼາຍ ເມົາຫ້າມຂັບຫັ້ນແຫຼະພີ່ນ້ອງ ຫຼັກໆເລີຍ. ຫຼາຍອຸບັດຕິເຫດກໍເກີດມາຈາກແບບນີ້ນີ້ແຫຼະ ລົດສັນຈອນຫຼາຍຊ່ວງປີໃໝ່ສົງການ. ຢູ່ໃນເມືອງອີ່ຫຍັງກະ ຜູ້ໃດກັບບ້ານກະເດີນທາງປອດໄພພີ່ນ້ອງ. ສ່ວນຫຼາຍຄົນໄປເຮັດວຽກຢູ່ໃນເມືອງ ບັດຮອດສົງການ ບັດຮອດເທດສະການແລ້ວກະກັບບ້ານພີ່ນ້ອງ ກັບບ້ານເມືອຫາພໍ່ຫາແມ່. ຄືປີນີ້ບໍ່ໄດ້ເມືອ ປີນີ້ນະບໍ່ໄດ້ເມືອເຮືອນພີ່ນ້ອງ. ເຮົາຊິໄປເລາະຖ່າຍຄລິບອີກໜ້ອຍໜຶ່ງ ແລ້ວກໍຊິເຂົ້າໄປຫານ້ອງຕຸ້ມ. ດຽວຖ້າຕິດຕາມເບິ່ງເດີພີ່ນ້ອງ ເຮົາຊິໄປເຮັດລົບໃຫ້ນ້ອງຕຸ້ມ. ຄັນວ່າມື້ນັ້ນມັນຝົນຕົກແຮງ ແລ້ວເຮົາກໍບໍ່ໄດ້ເຂົ້າມາເລີຍເດ້ພີ່ນ້ອງ. ເຮົາອອກໄປປະມານ 30 ນາທີ ແລ້ວຝົນຕົກແຮງ ຕົກແຮງແລ້ວບໍ່ໄດ້ເຂົ້າເລີຍພີ່ນ້ອງ. ຕັ້ງແຕ່ມື້ນັ້ນປະມານ 3 ມື້ 4 ມື້ແລ້ວໄດ໋. ບໍ່ຮູ້ວ່າຈັກຊິເປັນແບບໃດ ກໍພີ່ຄາດຄະເນວ່າໜ້າຈະປຽກໝົດ. ມື້ນີ້ເຮົາຊິໄປເຮັດລົບໃຫ້ ຄັນບໍ່ເຮັດໃຫ້ກໍບໍ່ແລ້ວເດ້ພີ່ນ້ອງ. ອາກວງບໍ່ເຮັດ ເຮົາບອກໝົດວິທີທຸກຢ່າງ ບອກຮອດການຂຶ້ນກະຫຍັງພຸ້ນນະພີ່ນ້ອງ ແຕ່ກະຍັງບໍ່ອັນນັ້ນ ຍັງບໍ່ເຮັດ. ໄປຕຸ້ມນັ້ນຢ້ານປຽກ ເຄື່ອງຂອງກໍຫຼາຍແດ່ຢູ່ເຮືອນນັ້ນ. ໂອເຄພີ່ນ້ອງ ດຽວຖ້າຕິດຕາມຄລິບຕໍ່ໄປ. ສຳລັບຄລິບນີ້ກໍພີ່ຊິຂໍໂຕໄປກ່ອນພີ່ນ້ອງ ສະບາຍດີ.